ພີ່ນ້ອງເອີຍເນາະ ບ່ອນນີ້ ບ່ອນນີ້ນະ ເຈົ້ານອນນະ. ຂ້ອຍນອນນີ້ ແມ່ນອນນີ້. ນອນຢູ່ນຳກັນແບບນີ້ເລີຍ? ໂດຍ. ບໍ່ໄດ້ປູຫຍັງບໍ່? ປູ. ປູຢູ່ ປູສາດລະຫວາ? ໂດຍ. ຢູ່ເທິງເຮືອນເພິ່ນກໍນອນກັນຫຼາຍຄົນເນາະ ຫາບເນາະ. ເຕັມຢູ່ພີ່ນ້ອງເອີຍ. ນີ້ ບ່ອນເພິ່ນນອນຢູ່ໝ່ອງນີ້ ໜຶ້ງເຂົ້ານີ້. ອັນນີ້ບ່ອນໜຶ້ງເຂົ້າ. ໂດຍ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງ. ມາພົບມາເຈີກັນເນາະກັບເຮົາຄືເກົ່າຄືເດີມ ເພີ່ມເຕີມຄືເຂົ້າມາທາງບ້ານນ້ອງຫວັດໃຈເພິ່ນພີ່ນ້ອງ. ພຸ້ນນະ ນ້ອງເພິ່ນກຳລັງເຮັດຫຍັງບຸນະພີ່ນ້ອງເອີຍເນາະ. ເອົາ ດຽວໄປຫາເພິ່ນກັນເລີຍພີ່ນ້ອງ. ອໍ ສະພາບຫົນທາງພີ່ນ້ອງເອີຍເນາະ ຖືວ່າສຸດຍອດເລີຍເນາະ. ຂັບລົດຂຶ້ນມາບໍ່ໄດ້ພີ່ນ້ອງເອີຍເນາະ ມັນລື່ນແຮງອີ່ຫຼີເນາະ. ນີ້ ມື່ນຂະໜາດພີ່ນ້ອງ. ໄປ ດຽວໄປຫານ້ອງເພິ່ນກ່ອນພີ່ນ້ອງເອີຍ. ເມື່ອວານນີ້ຖືວ່າເຈີເສິກໜັກເມື່ອວານພີ່ນ້ອງເອີຍເນາະ. ລົມພັດເຮືອນລາວລົ້ມເບິດເລີຍພີ່ນ້ອງເອີຍເນາະ. ມື້ນີ້ລົມແຮງອີກຄືເກົ່າພີ່ນ້ອງເອີຍເນາະ. ລົມວຶດໆໆຢູ່ເນາະ. ນ້ອງເພິ່ນເຮັດຫຍັງເດ້ນີ້ພີ່ນ້ອງເອີຍເນາະ. ປຽກເປ້ຍພີ່ນ້ອງເອີຍເນາະ. ສະບາຍດີ. ເຮັດຫຍັງນີ້ຫາ? ເຮັດຢູ່ໃນນີ້ຫານີ້. ຮະ? ເຮັດຢູ່ນີ້. ກຳລັງປູອັນນີ້ຢູ່ ປູຜ້າກະຈາດ ປູໄວ້ ປູໄວ້. ໂອ້ຍ ອັນນີ້ຫາມາ. ຂອບໃຈ. ໃສ່ຫາມບ່ອນນັ່ງ ນັ່ງຢູ່ຫັ້ນກໍໄດ້. ນັ່ງຢູ່ມຸມນັ້ນກໍໄດ້ລະ. ໂດຍໆ ເນາະ. ຂໍອະນຸຍາດແດ່ໜ້ອຍໜຶ່ງ. ໂດຍ. ພີ່ນ້ອງເອີຍ. ກິນເຂົ້າກິນນ້ຳໄດ້? ກິນແລ້ວ. ໄດ້ຫຍັງກິນມື້ນີ້? ກິນຢູ່ຕາລ່າງເຮືອນຢູ່ນີ້. ບໍ່ໄດ້ຫຍັງກິນຫວາອາຫານ? ກິນໝີ່ກົວ. ກິນໝີ່. ໂດຍ. ແມ່ໄປໃສ? ແມ່ໄປຊື້ເຮີດ ໄປຢູ່ບ້ານແກ້ງຕົວ. ຊື້ຫຍັງເກາະ? ຊື້ນີ້ ກິນນີ້ ເຮີດ ເຮີດ. ເພິ່ນຮ້ອງຫຍັງ? ກິນຫຍັງ? ກິນເຮີດ. ກິນເຮີດ. ໂດຍ. ເອົ້າ ເຮີດຄືຫຍັງເຮີດ? ຊື້ຢາບໍ່ ຫຼືແນວໃດ? ບໍ່ແມ່ນ ຊື້ເຮີດ. ນົມບໍ່? ໂດຍ. ລາວໄປຊື້ນົມກິນ? ບໍ່ແມ່ນ ຊື້ເຮີດ. ເຮີດ ນ້າບ່າວບໍ່ຈັກເຮີດ. ເຮີດ. ລາວໄປແຕ່ດົນແຫຼະ? ແຕ່ດົນ. ມື້ນີ້ເຈົ້າບໍ່ໄດ້ໄປໃສບໍ່? ຢູ່ເຮືອນ. ຢູ່ເຮືອນ. ອຸກໃຈບໍ່ມີເຮືອນ. ຮະ? ອຸກໃຈບໍ່ມີເຮືອນ. ອຸກໃຈບໍ່ມີເຮືອນ. ອົດເອົາ ອົດເອົາເນາະ. ດຽວບ່າວບຸນສາລະວັນເພິ່ນມາ ດຽວເພິ່ນຊິມາຈັດແຈງເບິ່ງວ່າຊິເຮັດຈັ່ງໃດພີ່ນ້ອງ ເພາະວ່າງົບທາງເພິ່ນມີພີ່ນ້ອງເອີຍເນາະ. ນ້ອງຫວັດໃຈເນາະ. ເມື່ອຄືນນີ້ນອນຫຼັບຢູ່ບໍ່? ນອນຢູ່ຕາລ່າງນີ້. ນອນຢູ່ຕາລ່າງ ຫຼັບຢູ່ບໍ່? ບໍ່ຫຼັບ. ບໍ່ຫຼັບ. ຄິດຫຼາຍບໍ່? ກິນເຂົ້າກໍບໍ່ແຊບ. ກິນເຂົ້າກໍບໍ່ແຊບ. ອຸກໃຈເລີຍ. ໂດຍ. ເມື່ອວານນີ້ພາກັນມ້າງສັງກະສີມ້ຽນບໍ່ລະ? ຂ້ອຍນີ້ຕົວະ. ເຈົ້າບໍ່ເປັນຄົນເອົາສັງກະສີໄປມ້ຽນບໍ່? ຂ້ອຍນີ້. ເຈົ້າ? ໂດຍ. ໂອ້ ເຈົ້າກັບໃຜ? ກັບນີ້ເດັກນ້ອຍນີ້. ກັບແມ່ເພິ່ນຊ່ອຍບໍ່? ໂດຍ. ໂອ້ ພີ່ນ້ອງເອີຍ ມ້າງເອົາສັງກະສີອອກເບິດເລີຍເນາະຫຼານເນາະ. ໂດຍ. ມ້າງເອົາໄວ້ອັນນ່າ ພີ່ນ້ອງເອີຍ ໂອ້ ເອົາໄວ້ມຸງອີກ ໄວ້ມຸງກະຕ໊ອບ ໄວ້ມຸງອັນນ່າ ເຮັດອັນນ່າເຮືອນຄົວພີ່ນ້ອງເອີຍເນາະ. ເມື່ອຄືນນີ້ນອນຈົນບໍ່ຫຼັບບໍ່ລະ? ບໍ່ຫຼັບ. ເຮົາບໍ່ໄດ້ເຂົ້າໂຮງຮຽນ? ຍາມຮຽນ ຍາມຮຽນ ເດືອນ 10 ນີ້ຮຽນ. ໂອ້ ປິດໂຮງຮຽນ. ເດືອນ 9 ນີ້ເດ້ ນີ້ຊິໄດ້ເປີດເທີມລະ. ໂດຍ. ເຈົ້າຊື້ແລ້ວບໍ່ເຄື່ອງຊຸດນັກຮຽນ? ຊຸດນັກຮຽນເຈົ້າມີຢູ່ບໍ່? ບໍ່ມີ. ຊົງນັກຮຽນບໍ່ມີ. ບໍ່ມີບໍ່? ໂດຍ. ຊຸດນັກຮຽນກໍບໍ່ມີ? ບໍ່ມີ. ປຶ້ມມິກຊໍເຈົ້າມີແລ້ວບໍ່? ມີ. ມີຢູ່ເນາະ. ຜູ້ຈ່າຍມີ. ເຈົ້າເຂົ້າຫ້ອງ ປ.ໃດເກາະປີນີ້? ປ.3. ເຂົ້າ ປ.3 ເນາະ. ຈື່ນ້າບ່າວໄດ້ຢູ່ບໍ່? ບ່າວ ມາເມື່ອວານ ຈື່ຢູ່ບໍ່? ບໍ່ຈື່. ບໍ່ຈື່. ໂດຍ. ເຈົ້າຈື່ໃຜໄດ້? ຂ້ອຍບໍ່ຈື່. ທີມງານຄົນນີ້ເຈົ້າຮູ້ຈັກໃຜແດ່? ຈື່ບ່າວບົວຊຽງ ມາຕອນແລງມື້ວານ. ບ່າວຊຽງ. ໂດຍ. ໃຜອີກບາດ? ບ່າວຊຽງຢູ່ ປະມານ ເຂົາປະມານ. ບໍ່ ບ່າວຊຽງ ນອກຈາກບ່າວຊຽງແລ້ວໃຜຮູ້ຈັກ? ເຈົ້າຮູ້ຈັກໃຜແດ່? ຈັກ ຈັກ ໃຜ? ບ່າວຊຽງ. ນອກຈາກບ່າວຊຽງແລ້ວເຈົ້າຮູ້ຈັກໃຜອີກ? ຂ້ອຍ ທີ່ເຂົ້າມາຫາເຈົ້ານີ້ ບ່າວ ຊື່ຫຍັງ? ບ່າວປາລຸງ. ຮະ? ບ່າວປາລຸງ. ບ່າວປາລຸງ. ໂດຍ. ບ່າວບຸນຄົງບໍ່? ບ່າວບຸນຄົງ. ຂ້ອຍບໍ່ຈື່. ແລ້ວໃຜອີກບາດນີ້? ບໍ່ຮູ້ ບໍ່ຮູ້. ບໍ່ຮູ້ໃຜເລີຍເນາະ ບໍ່ຈື່ໃຜ ພີ່ນ້ອງເອີຍເນາະ. ນ້າບ່າວນີ້ບ່າວລາວສະຕູດິໂອ. ໂດຍ. ໝູ່ນ້າບ່າວ ບ່າວບຸນ ບ່າວບຸນສາລະວັນ ແລ້ວກະບ່າວຈັນ ບ່າວເພິ່ງ. ໂດຍ. ຂ້ອຍຈື່ບ່າວຈັນ. ຈື່ຢູ່ບໍ່? ຂ້ອຍເຂົ້າມາຫຼາຍເທື່ອແລ້ວ ເຂົ້າມານຳບ່າວບຸນສາລະວັນ. ມື້ນັ້ນກະເອົາເຂົ້າມາໃຫ້ເຈົ້າຫັ້ນເດ້ ເອົາເຂົ້າມາໃຫ້ເຈົ້າມື້ນັ້ນເດ້. ໂດຍ. ມື້ທີ່ຈຸມຂ້ອຍຖອຍລົດເຂົ້າ ມື້ຝົນຕົກຫັ້ນເດ້ ເຮືອນເຈົ້າເດ້. ໂດຍ ຂ້ອຍຈື່. ບ່າວບຸນສາລະວັນ. ອັນນັ້ນບ່າວບຸນສາລະວັນ ອັນນີ້ບ່າວລາວສະຕູດິໂອ ອັນນີ້. ໂດຍ. ພີ່ນ້ອງເອີຍເນາະ ນ້ອງເພິ່ນ ບັດນີ້ຊິເອົາເຮັດຈັ່ງໃດນີ້ລະ ອັນເສດມັນ ເຮືອນເຈົ້ານະ ພວກໄມ້ພວກຫຍັງ ເອົາໄວ້ດັງເພີ ດັງໄຟບໍ່? ດັງໄຟ. ໄວ້ດັງໄຟເນາະ ໄວ້ເຮັດຟືນເນາະ. ໂດຍ. ໄວ້ເຮັດຟືນໜຶ້ງເຂົ້າ ພີ່ນ້ອງເອີຍເນາະ. ບັດນີ້ຢູ່ບ່ອນນີ້ນະ ຊິເປັນບ່ອນດັງໄຟ ກໍຄືຊິບໍ່ໄດ້ດັງໄຟດອກ ພີ່ນ້ອງເອີຍເນາະ ເພາະວ່າເພິ່ນໄປຢູ່ຫັ້ນກ່ອນເນາະ. ນອນກໍນອນຢູ່ຕາລ່າງຫັ້ນບໍ່? ນອນຢູ່ຕາລ່າງນີ້. ມີໃສບ່ອນເຈົ້ານອນ ຄືບໍ່ເຫັນມີບ່ອນອັນນັ້ນ ເຫັນມີບ່ອນປູບ່ອນຫຍັງ? ນອນຢູ່ກະດິນນີ້ ດິນເຊີນແຈວ. ຮະ? ນອນຢູ່ດິນນີ້. ບໍ່ໄດ້ນອນຢູ່ເທິງເຮືອນນຳເພິ່ນບໍ່ຊະ? ບໍ່ໄດ້ນອນ. ເປັນແນວໃດຄືບໍ່ນອນ? ແບບວ່າມັນເຕັມເບິດບໍ່? ຄົນຫຼາຍບໍ່? ຄົນຫຼາຍ. ແມ່ເຈົ້າກໍນອນຢູ່ຕາລ່າງຄືກັນບໍ່? ໂດຍ. ອໍ ໝ່ອງແປ້ນພຸ້ນບໍ່ ຫຼືວ່າແນວໃດ? ບໍ່ ໝ່ອງແປ້ນປູພຸ້ນບໍ່? ໂດຍ. ຝົນບໍ່ຕົກໃສ່ບໍ່ຊະຫຳ? ຝົນບໍ່ສາດໃສ່ບໍ່? ຕົກແນ່ ມັນພັດນີ້. ພັດເຂົ້າໄປເລີຍ. ໄປໃສບ່ອນເຈົ້ານອນນະ? ນອນຢູ່ນີ້ ຢູ່ດິນ. ໄປ ໄປເບິ່ງ. ໄປ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ບ່ອນນີ້ ບ່ອນນີ້ນະເຈົ້ານອນນະ. ຂ້ອຍນອນນີ້ ແມ່ນອນນີ້. ນອນຢູ່ນຳກັນແບບນີ້ເລີຍ? ໂດຍ. ບໍ່ໄດ້ປູຫຍັງບໍ່? ປູ. ປູຢູ່ ປູສາດລະຫວາ? ໂດຍ. ຢູ່ເທິງເຮືອນເພິ່ນກໍນອນກັນຫຼາຍຄົນເນາະ ຫຳເນາະ. ເຕັມຢູ່ພີ່ນ້ອງເອີຍ. ນີ້ ບ່ອນເພິ່ນນອນຢູ່ໝ່ອງນີ້ ໜຶ້ງເຂົ້ານີ້. ອັນນີ້ບ່ອນໜຶ້ງເຂົ້າ. ໂດຍ. ນອນແບບນີ້ເລີຍຕິ? ເວລາຝົນສາດມາບໍ່ປຽກໄປບໍ່ຫຳ? ປຽກແຫຼະ. ກໍນອນແບບນີ້ເລີຍພີ່ນ້ອງເອີຍເນາະ. ນ້ອງຫວັດໃຈ ອັນນີ້ບ່ອນໜຶ້ງເຂົ້າ. ໂດຍ. ມື້ແລງນີ້ກໍຊິນອນຢູ່ນີ້ໝ່ອງເກົ່າຄືເກົ່າ? ນອນຄືເກົ່າ. ໂອ້ ພີ່ນ້ອງເອີຍເນາະ ນອນຢູ່ໝ່ອງນີ້ເລີຍເດ້. ອໍ ບໍ່ໄດ້ມີແນວຂັງແນວຫຍັງເລີຍເນາະ. ໂດຍ. ເວລາຝົນຕົກມາກໍປຽກເປຍແຫຼະພີ່ນ້ອງເອີຍເນາະ. ປຽກເອີຍ ພັດນີ້ ມັນສາດມາແບບນີ້ເນາະ. ໂດຍ. ມື້ຄືນນີ້ແຮງຢູ່ບໍ່ຝົນ? ມື້ຄືນນີ້ແຮງບໍ່ຝົນທາງນີ້? ບໍ່ແຮງ. ບໍ່ແຮງປານໃດເນາະ. ໄຄແນ່ຊະພີ່ນ້ອງເອີຍເນາະ. ບໍ່ປຽກປານໃດ. ປາດຕະ ພີ່ນ້ອງເອີຍ. ຢ້ານແຕ່ເວລາຝົນຕົກມາແລ້ວປຽກໄປເລີຍ ເວລາຝົນຕົກມາເນາະ. ໂດຍ. ໄປຊະຮັບ ມາພີ້ ພີ່ນ້ອງເອີຍເນາະ. ບ່ອນເກົ່າ ບ່ອນນີ້ກໍຊິເປັນບ່ອນທີ່ວ່າເພິ່ນຊິເຮັດໝ່ອງດັງໄຟຫັ້ນແຫຼະ ພີ່ນ້ອງເອີຍເນາະ. ໝ່ອງດັງໄຟບ່ອນ ໂອ້ຍ ພີ່ມາຢູ່ມຸມນີ້ລະ ມັນຈະມືດໆ ມຸມນັ້ນເນາະ. ໂອ້ຍ ພີ່ນ້ອງເອີຍເນາະ ນອນຈົນບໍ່ຫຼັບລາວກໍໄດ້ ນອນ ຄືວ່າແຫຼະ ແບບນອນມັນກໍນອນບໍ່ສະໜິດແຫຼະເນາະ ນອນຢູ່ໃນແປ້ນ ພີ່ນ້ອງເອີຍເນາະ. ເຮືອນເພິ່ນກໍມີລູກກັນຫຼາຍຄົນ. ເຮືອນຫຼັງນີ້ມີລູກຈັກຄົນກໍຄັບ? ລູກສີ່ຄົນ. ທັງໝົດທັງມວນນັ້ນແຫຼະ? ໂດຍ. ລວມກັນເທົ່າໃດຢູ່ໃນເຮືອນຫຼັງນີ້? ລວມ. ແມ່ນ ເຂົາເຈົ້າຢູ່ຈັກຄົນ? ເຈັດແປດຄົນ. ແປດຄົນ. ຮອດບໍ່? ຮອດ. ແປດຄົນຮອດບໍ່? ຮອດ. ອໍ ເຮືອນເພິ່ນກໍຮ້າງໆ ຫັ້ນແຫຼະພີ່ນ້ອງເອີຍເນາະ ແບບວ່າມັນ ໂອ້ຍ ເນາະ ມີຫຍັງອັນ ເພິ່ນກໍຕອກສັງກະສອກສັງກະສີແອ້ມເຕັມຢູ່ພີ່ນ້ອງເອີຍເນາະ. ບໍ່ໄດ້ມາດຕະຖານປານໃດພີ່ນ້ອງເອີຍເນາະ ແບບມັນບໍ່ມີແນວແອ້ມແນວຫຍັງເລີຍ. ເຮືອນຫຼັງນີ້ກໍເຂົາເຈົ້າເຮັດໃຫ້ຄືກັນບໍ່? ບໍ່ຄືກັນ. ບໍ່ ຫຼັງນີ້ເຂົາເຈົ້າເຮັດໃຫ້ຄືກັນບໍ່? ຄືກັນ. ໃຜເຮັດໃຫ້? ພີ່ນ້ອງເຮັດໃຫ້ບໍ່? ເຮືອນເຂົາເຈົ້ານີ້ໃດ໋? ໂດຍ. ອັນພີ່ນ້ອງເຈົ້າ ພີ່ນ້ອງທາງພໍ່ ຫຼື ທາງແມ່ ອັນຢູ່ນີ້ ພີ່ນ້ອງທາງແມ່ບໍ່? ທັງແມ່ທັງພໍ່ຢູ່ນີ້ ເຮືອນຢູ່ນີ້. ເອົ້າ ທັງພໍ່ທັງແມ່ ຄືວ່າທັງພໍ່ທັງແມ່? ທາງແມ່ເຈົ້າລະຫວາ ຫຼືວ່າຈັ່ງໃດ? ທາງແມ່ຕິ? ທາງແມ່. ບໍ່ຮູ້ຄວາມລາວປານໃດນະ ພີ່ນ້ອງເອີຍເນາະ. ເຂົ້າໂຮງຮຽນແຫຼະ ໃຫ້ນາຍຄູເພິ່ນສອນພາສາລາວຫຼາຍໆແຫຼະ. ສອນບໍ່ງາມ ຄູສອນ. ຮະ? ບໍ່ງາມ ຄູສອນ. ຄູສອນບໍ່ງາມ? ໂດຍ. ເອົ້າ ຄືວ່າສອນບໍ່ງາມ? ຄູສອນບໍ່ງາມ. ນາຍຄູບໍ່ງາມ? ເອົ້າ ງາມບໍ່ງາມກໍຢ່າແລ້ວ ເພິ່ນສອນ ເພິ່ນໃຫ້ເປັນໜັງສື ໃຫ້ອ່ານໜັງສືອອກ. ອໍ ເພິ່ນເຖົ້າບໍ່ ຫຼືແນວໃດ? ຫຼືວ່າໜຸ່ມ? ໜຸ່ມ. ເພິ່ນວ່ານາຍຄູບໍ່ງາມ ພີ່ນ້ອງເນາະ. ໂອ້ຍ ນ້ອງຫວັດໃຈ. ໃຫ້ເພິ່ນສອນພາສາລາວຫຼາຍໆ ຈັ່ງຊິເວົ້າພາສາລາວໄດ້. ເຂົ້າມາມື້ແລກແຮງແລ້ວ ແຮງບໍ່ເວົ້ານຳເລີຍ ພີ່ນ້ອງເນາະ. ເປັນແນວໃດລະ ເວລາຊຸມນ້າບ່າວເຂົ້າມາແບບ ເຂົ້າມາສຳພາດເຈົ້າ ມາລົມກັບເຈົ້າ ເຈົ້າຢ້ານບໍ່ ຫຼືແນວໃດ? ບໍ່ ຫຼືວ່າເຈົ້າຕອບບໍ່ໄດ້ບໍ່? ຕອບ. ຮະ? ຕອບ. ແບບເຈົ້າຕອບບໍ່ເປັນບໍ່ ຫຼືແນວໃດ? ບໍ່ເປັນ ຂ້ອຍຕອບບໍ່ເປັນ. ເພິ່ນເວົ້າບໍ່ຄ່ອຍເກັ່ງປານໃດເນາະ ແລ້ວກໍແບບ ເພິ່ນບາງທີແບບວ່າ ເພິ່ນຟັງນະຮູ້ເລື່ອງຢູ່ພີ່ນ້ອງ ແຕ່ວ່າເວລາເພິ່ນຕອບອາດຊິແບບ ເພິ່ນຕອບຍາກແບບນີ້ນະ ເນາະ. ແມ່ນບໍ່ລະ? ແມ່ນ. ສົມມຸດວ່າລົມ ແບບວ່າລົມກັບເຈົ້ານີ້ ເຈົ້າຮູ້ຈັກເບິດບໍ່? ບໍ່ຮູ້ຈັກ. ບໍ່ຄ່ອຍຮູ້ຈັກປານໃດ. ໂດຍ. ມີບາງຄຳບໍ່? ບາງຄຳທີ່ວ່າເຈົ້າຕອບໄດ້ແມ່ນບໍ່? ໄດ້ ຕອບ. ມີໃຜເຂົ້າມາຫາແລ້ວມື້ນີ້? ຮະ? ມີໃຜເຂົ້າມາຫາເຈົ້າແລ້ວມື້ນີ້? ເຂົ້າຫາ? ແມ່ນ ເຂົ້າມາຫາເຈົ້າ ມີໃຜແດ່? ບໍ່ມາ. ບໍ່ມີໃຜ? ບໍ່ມີໃຜ. ບ່າວບຸນຄົງບໍ່ໄດ້ເຂົ້າມາບໍ່? ບໍ່ມາ. ບໍ່ໄດ້ມາ. ມີແຕ່ຂ້ອຍນີ້ບໍ່? ຂ້ອຍຄົນແລກບໍ່? ໂດຍ. ພີ່ນ້ອງເນາະ ກະ ເມື່ອວານນີ້ເນາະ ເຂົ້າມາກັບບ່າວບຸນໂຄ້ງ ແລ້ວກໍລຸງໜວດ ເມື່ອວານນີ້ພີ່ນ້ອງ ມາເບິ່ງເຮືອນເບິ່ງຊານນ້ອງເພິ່ນນີ້ແຫຼະພີ່ນ້ອງ ເຮືອນນ້ອງຫວັດໃຈເພິ່ນເນາະ. ບ່າວຊຽງເຂົ້າມາເມື່ອວານນີ້ເພິ່ນແລງ. ບ່າວຊຽງເມື່ອວານນີ້ ແຕ່ວ່າມື້ນີ້ນີ້ມີໃຜແດ່? ມື້ນີ້ມີແຕ່ຂ້ອຍຜູ້ດຽວນີ້ບໍ່ເຂົ້າມາ? ໂດຍ. ຕອນຮອບເຊົ້າຍັງບໍ່ມີບໍ່? ບ່າວບຸນໂຄ້ງລາວບໍ່ໄດ້ມາບໍ່? ບໍ່ໄດ້ມາ. ບໍ່ໄດ້ມາເນາະ. ເວົ້າດັງໆໂລດ ບໍ່ຕ້ອງເວົ້າຄ່ອຍເດີ. ໂດຍ. ບາງທີ FC ເພິ່ນບໍ່ໄດ້ຍິນເດ້ເນາະ ເວົ້າຄ່ອຍເດ້. ໂດຍ. ໃຜນະທາງຫຼັງນະ ຮູ້ຈັກບໍ່? ບໍ່ຮູ້ຈັກ. ບໍ່ຮູ້ຈັກບໍ່? ບໍ່ຈັກ. ອັນນັ້ນລຸງໜວດ ອັນນັ້ນນະ. ລຸງໜວດ. ແມ່ນ. ນ້າບ່າວນີ້ຮ້ອງນ້າບ່າວນ້ອຍກໍໄດ້ ແບບຮ້ອງງ່າຍໆ ບ່າວນ້ອຍ. ນ້າບ່າວນ້ອຍເດີ. ໂດຍ. ນ້ອງລັງກໍບໍ່ຄ່ອຍຈື່ຊ່ອງເຮົາປານໃດພີ່ນ້ອງ ມີແຕ່ເວົ້າວ່າບ່າວລາວສະຕູດິໂອນະ ເພິ່ນບໍ່ຈື່ ຄັນໄດ້ມອກເວົ້າບ່າວນ້ອຍແລ້ວເພິ່ນຈື່ພີ່ນ້ອງເນາະ. ໂດຍ ສະບາຍດີເດີລຸງເດີ. ໂດຍ ໂດຍ. ສະບາຍດີ. ໂດຍ ໂດຍ. ໂອ້ ໂອ້ ເກືອບບາດມືເນາະ. ນ້ອງເພິ່ນກໍອັນຢູ່ຜູ້ດຽວ ແມ່ເພິ່ນໄປອີ່ຫຍັງບໍ່? ເຈົ້າວ່າແມ່ເຈົ້າໄປກິນຫຍັງເກາະ? ໄປ ຮະ? ດື່ມເຮີດ. ໄປດື່ມເຮີດ. ໄປດື່ມເຮີດ. ເຮີດຄືຫຍັງລູກ? ໄປຢູ່ບ້ານແກ້ງຫຼວງ ໄປຊື້. ຮະ? ໄປຊື້. ໄປຊື້ເຮີດ. ເຮີດ ເຮີດເປັນແບບໃດລູກ? ເຮີດເຮັດແບບນີ້ບໍ່? ເອີ ແມ່ນ. ຢາສູບບໍ່? ໂດຍ. ຢາສູບຄືເຮີດບໍ່? ໂດຍ. ເອີ. ແມ່ນບໍ່? ລາວເຮັດແບບນີ້ໄດ໋ ລາວວ່າ ແຕ່ຂ້ອຍບໍ່ເຂົ້າໃຈຂ້ອຍ ເນາະ. ເຮີດບໍ່ ລາວໄປຊື້? ເຮີດ. ເຮີດ. ພາສາເພິ່ນອາດຊິຮ້ອງແບບຢາສູບ. ແມ່ເຈົ້າສູບຢາຊະບໍ່? ບໍ່. ບໍ່ສູບຢາ. ບໍ່ໄດ້ສູບ. ອ້າວ ບໍ່ສູບຢາ ເພິ່ນໄປຊື້ເຮີດ. ເຮີດມັນຄືແບບໃດເຮີດ? ເຮີດ. ຮະ ນາງ ເຮີດຄືຫຍັງນາງ? ລ່າມມາກໍບໍ່ຢູ່ ບໍ່ ນີ້ເນາະ. ເອີ ນ້ອງດຳບໍ່ນະ? ເຮີດ. ແມ່ນບໍ່? ໃຊ່ ໃຊ່. ແມ່ນບໍ່? ເອີ ນ້ອງດຳ ຫານຳຕາມນ້ອງດຳມາເປັນລ່າມນະ. ບໍ່ໃຊ່ນ້ອງດຳລຸງ. ຄືຊິແມ່ນພຸ້ນ. ໃຊ່ນ້ອງອັນມື້ນັ້ນນະ. ນ້ອງອັນທີ່ບ່າວບຸນເພິ່ນໃຫ້ເປັນລ່າມໃຫ້ຫັ້ນນະ. ແມ່ນ ມີນ້ອງດຳກັບນ້ອງອີ່ຫຍັງນະມື້ນະ ມື້ທີ່ວ່າຂ້ອຍມາມື້ແລກຫັ້ນເດ້. ໄປໃສຫາອັນເຮືອນເພິ່ນ? ເຮືອນຫຼັງນີ້ເດ້ນີ້. ມາເດີ ຂ້ອຍໄປເບິ່ງກ່ອນເດີ. ໄປລຸງໄປ. ເອີ ໄປເບິ່ງກ່ອນ. ໂດຍ ໂດຍ. ເພາະວ່າມັນບໍ່ ເອີ ອັນນັ້ນກັນນ້ອງເພິ່ນນະພີ່ນ້ອງ. ໂດຍ ເດ້ຫະ ໂອ້ ຜູ້ນັ້ນແຫຼະຫະ ເນາະ. ເຮີດ ເພິ່ນວ່າ ແມ່ເພິ່ນໄປຊື້ເຮີດ ເຮີດເດ ບໍ່ຈັກແລ້ວພີ່ນ້ອງເອີຍເນາະ. ລໍກ່ອນແປັບໜຶ່ງພີ່ນ້ອງເອີຍເນາະ. ມາພີ່ນ້ອງເອີຍ ລຸງໄປກໍ ບໍ່ທັນເພິ່ນຊ້ຳພີ່ນ້ອງເອີຍ. ເພິ່ນໄປວຽກແລ້ວ. ແມ່ນ ໄປໄຮ່ ເສຍຫຍ້າໄຮ່ພີ່ນ້ອງເອີຍ. ເສຍຫຍ້າໄຮ່ແລ້ວຕິ. ແລ້ວກໍເຊີນໄປພຸ້ນແຫຼະ ເຊີນແລ້ວກັບຄືນມາກະຄືເກງໃຈລາວຫັ້ນນະ. ເອີ ຢ່າແຫຼະເນາະ ບໍ່ເຂົ້າໃຈກໍມື້ໜ້າຈັ່ງວ່າກັນອີກເທື່ອໜຶ່ງເນາະ. ແບບຖ້າໄປຖາມແມ່ລາວແຮງແລ້ວແຫຼະ ລາວບໍ່ ຍັງມຶນກວ່ານີ້. ແບບແຮງມຶນກວ່ານີ້. ລູກ ຖືວ່າລາວໄຄຂຶ້ນເດ້. ເອີ ເມື່ອວານນີ້ ເພາະວ່າມີລ່າມມາ ລາວຈັ່ງບໍ່ເວົ້າຫະ. ເອີ ມີລ່າມມາລົມກັບເຮົາແຫຼະ ລາວບໍ່ປາກບາດນີ້. ເອີ ລາວບໍ່ຢາກລົມນຳເຮົາເນາະຫາມ. ເວົ້າດັງໆ ລາວບໍ່ຕ້ອງຢ້ານດອກເດີ. ພີ່ນ້ອງເອີຍ ເພາະວ່າຖ້າເຮົາເຂົ້າມາດຸໆ ລາວອາດຊິແບບຊຶມຊັບແບບກັບຄຳເວົ້າຄຳຈາຊຸມເຮົາກໍໄດ້ເນາະ. ແມ່ນ ເຫັນບໍ່ນ້ອງລັງ? ແມ່ນ ນ້ອງລັງກໍແລກໆ ກໍ ໂອ້ຍ ພີ່ນ້ອງເອີຍເນາະ ແບບວ່າເວົ້າຜິດເວົ້າຖືກຫັ້ນນະ ພີ່ນ້ອງເອີຍເນາະ. ແຕ່ວ່າຕອນນີ້ກໍເລີ່ມແບບຈັບໃຈຄວາມໄດ້ແລ້ວເນາະ. ແມ່ນ ຄືແບບນີ້ແຫຼະ ບາງທີເຮົາແບບດົນໆ ເຂົ້າມາແລ້ວ ເຮົາພາລ່າມເຂົ້າມາຕະຫຼອດບາດນີ້. ແມ່ນ ບາດນີ້ເພິ່ນເວົ້າພາສາເພິ່ນເອງເດ້ເນາະ. ໂດຍ ເພິ່ນອາດຊິແບບ ມັນກໍໄດ້ຄຸ້ນເຄີຍທາງນັ້ນເນາະ. ແມ່ນ ຄຸ້ນເຄີຍທາງນັ້ນຫຼາຍກວ່ານະ. ຄືນ້ອງມາຍນ້ອງໄທຄືກັນ ແຕ່ກີ້ແຕ່ກ່ອນ ໂອ້ຍ ໃສ່ລ່າມບໍ່? ແບບຕ້ອງໃສ່ລ່າມ ນ້ອງຫຼ້ານ້ອຍແຫຼະເປັນລ່າມໃຫ້ແຕ່ກີ້. ເອີ ພີ່ນ້ອງເອີຍເນາະ. ອັນນີ້ກໍຄືກັນ ແບບວ່າມີລ່າມແດ່ ບັດບໍ່ມີແດ່ກໍ ອັນເອົາສະຫຼັບສັບປ່ຽນກັນໄປຫັ້ນນະ ແບບປະປົນກັນໄປເນາະ. ຮຽນຮູ້ໄປນຳເນາະ ເນາະຫາມເນາະ. ໂດຍ. ຮຽນແຕ່ລຸງແລ້ວບາດນີ້ ມີແຕ່ຝາກລຸງເດີ ລຸງເດີ. ໂດຍ ໂດຍ ໂດຍ. ໂອ້ ສອນນ້ອງເພິ່ນນຳເນາະ. ເລື່ອງເຮືອນເລື່ອງຫຍັງກໍລໍອີກເດີ ຫຳເດີ. ອົດໃຈໄວ້ແດ່ໜ້ອຍໜຶ່ງພີ່ນ້ອງເອີຍເນາະ ເພາະວ່ານ້ອງເພິ່ນວ່ານອນບໍ່ຫຼັບເບິດຄືນລຸງເອີຍ. ຄືນນີ້ບໍ່? ແມ່ນ ນອນບໍ່ຫຼັບເນາະ ຫຳເນາະ. ຄິດຫຼາຍ ຄິດຫຼາຍເລື່ອງເຮືອນບໍ່ລະ? ໂອ້ ລາວວ່ານອນຢູ່ຫັ້ນ ລາວວ່າຢູ່ໃນລຸ່ມນະ ຢູ່ໃນຕຽງນະ ກັບແມ່ ນອນຕຽງເລີຍ. ນອນຢູ່ໃນຕຽງ. ໂດຍ. ເວົ້າດັງໆເດີ ເດີ. ໂດຍ. ບໍ່ຕ້ອງຢ້ານນະ ເພາະວ່າຜູ້ໃຫຍ່ ຫຼືວ່າ FC ຜູ້ໃຫຍ່ໃຈດີທີ່ເພິ່ນຈະສົ່ງເງິນມາໃຫ້ເຮັດເຮືອນເຮັດຊານແຫຼະ. ບາງທີເຈົ້າເວົ້າຄ່ອຍ ເພິ່ນບໍ່ຮູ້ເລື່ອງເດ້. ຈັກຈະເວົ້າອີ່ຫຍັງຫັ້ນນະ. ໂດຍ. ເພິ່ນກໍ ວ່າເຈົ້າຂາດແຄນອີ່ຫຍັງເນາະ. ແມ່ນ. ເຈົ້າຕ້ອງເວົ້າແບບໃຫ້ມັນຊັດເຈນຫັ້ນນະ. ເວົ້າດັງໆ ແລ້ວບໍ່ຕ້ອງອາຍ ບໍ່ຕ້ອງຫຍັງດອກ ຫຼ້າເດີ. ໂດຍ. ເພາະວ່າທີມງານແຕ່ລະຄົນມາກໍມີແຕ່ມາດີ ມາຢາກໃຫ້ເຈົ້າຢູ່ດີກິນດີແຫຼະເນາະ ບໍ່ໄດ້ມາແບບຈຸດປະສົງຮ້າຍອີ່ຫຍັງດອກ. ໃຫ້ໄດ້ເຮືອນຫຼັງງາມໆຢູ່ຫັ້ນແຫຼະເນາະ. ແມ່ນ. ໃຫ້ມັນດີກວ່າເກົ່າ ດີກວ່າເຮືອນຫຼັງກະຕ໊ອບເຈົ້າຫັ້ນແຫຼະ ຫຳເອີຍ. ໂດຍ. ພີ່ນ້ອງເອີຍ ມັນນີ້ຫົກເສົາປະມານນີ້ກໍໂອເຄແລ້ວນີ້ ແຕ່ໃຫ້ມັນງາມກວ່ານີ້ເນາະ. ແມ່ນໆໆ ໃຫ້ໃສ່ອັນເນາະ ພວກໄມ້ດີໆເນາະລຸງເນາະ. ແມ່ນ. ມັນກໍໂອເຄແຫຼະ ສ່ຳນັ້ນນະ ສ່ຳຫຼັງນັ້ນນະ ພີ່ນ້ອງເອີຍເນາະ. ຫົກຕົ້ນ ໂອ້ ຖືວ່າໃຫຍ່ເຕີບແລ້ວ. ໂອ້ ກຳລັງດີ. ກຳລັງງາມ ແລະ ຢູ່ກັນສອງຄົນ ແມ່ກັບລູກຫັ້ນນະ ພີ່ນ້ອງເອີຍເນາະ. ອັນນີ້ເຮືອນເຊ ໂອ້ຍ ຈົນເຊ ຈົນບໍ່ຢາກເຊ ຈົນລົມພັດລົ້ມເອງເລີຍເມື່ອວານນີ້ ພີ່ນ້ອງ ທົນບໍ່ໄຫວແລ້ວລາວວ່າ ຢູ່. ແຕ່ວ່າຂ້ອຍກໍເລື່ອງຄອບຄົວລາວນີ້ ຂ້ອຍກໍຍັງບໍ່ໄດ້ຮູ້ເລີຍວ່າພໍ່ແມ່ລາວແບບໃດ ມາແບບໃດ ຍາດຕິພີ່ນ້ອງລາວເປັນແບບໃດ. ພໍ່ລາວເສຍເນາະ ຫຳເນາະ. ໂດຍ. ພໍ່ລາວເສຍແລ້ວ. ລາວເປັນລູກກຳພ້າເດ້ລຸງເອີຍ. ບໍ່? ແມ່ນ. ແບບວ່າລາວນີ້ ເຈົ້າມີພີ່ນ້ອງຈັກຄົນກໍ ອັນຫວັດໃຈ? ບໍ່ມີພີ່ນ້ອງ. ບໍ່ມີເລີຍເນາະ. ໂດຍ. ອັນນ້ອງກໍບໍ່ມີ. ໂດຍ. ເຈົ້ານີ້ເປັນລູກກົກເລີຍ. ໂດຍ. ຮ້ອງດັງກໍດຸ ບໍ່ໄດ້ຍິນເດ້. ໂດຍ ໂດຍ ດັງໂລດ ໂດຍນະ ໂດຍ ດັງເລີຍ. ກໍຄືແມ່ເຈົ້ານີ້ມີລູກຈັກຄົນແລກໆ? ເຈົ້າພໍຮູ້ບໍ່? ໂດຍ. ຮະ? ແມ່ນ. ບໍ່ຮູ້ບໍ່? ເຈົ້າບໍ່ຮູ້ບໍ່? ແມ່ເຈົ້ານີ້ມີລູກຈັກຄົນ? ລາວໄດ້ບອກເຈົ້າຢູ່ບໍ່ວ່າລາວມີຈັກຄົນ? ບໍ່ຮູ້. ບໍ່ຮູ້. ບໍ່ຮູ້ເລີຍ. ຄືຮູ້ແຕ່ປັດຈຸບັນນີ້ນະ ເຫັນມີແຕ່ເພິ່ນຜູ້ດຽວເນາະ. ມີແຕ່ລາວຜູ້ດຽວ. ມື້ນັ້ນລົມກັບແມ່ລາວ ກັບມື້ເຂົ້າມາກັບນ້ອງໄຊ ກໍແບບວ່າຍັງບໍ່ຊັດເຈນປານໃດຫັ້ນນະເນາະ. ເນາະ ພີ່ນ້ອງ ຊິເປັນຈັ່ງໃດກໍແລ້ວແຕ່ເນາະ ພີ່ນ້ອງເນາະ ອາດຊິປະສານງານກັນ ອາດຊິບໍ່ມີຄວາມເຂົ້າໃຈ ແຕ່ວ່າທີ່ຫຼັກໆເລີຍຄືນ້ອງເພິ່ນເປັນຜູ້ທີ່ໜ້າສົງສານເນາະ. ແມ່ນ ໜ້າສົງສານສຸດໆເລີຍໃນຕອນນີ້ນະ ພີ່ນ້ອງເອີຍເນາະ. ແບບວ່າມັນ ຈັກຊິຫາຄຳໃດມາເວົ້າ ພີ່ນ້ອງເອີຍເນາະ. ບໍ່ມີຄຳບັນຍາຍເລີຍ. ບໍ່ມີຄຳບັນຍາຍແຫຼະ ເຮືອນລາວກໍໄດ້ເນາະ. ອົດເອົາຫັ້ນແຫຼະ ໝູ່ຄູ່ມາພຸ້ນແຫຼະ ຜູ້ທີ່ວ່າເພິ່ນມີງົບມີຫຍັງພຸ້ນແຫຼະ ພີ່ນ້ອງເອີຍເນາະ. ແມ່ນ. ມາແລ້ວເພິ່ນຊິຈັດແຈງຈັ່ງໃດເນາະ ເພາະວ່າເຮືອນນ້ອງເພິ່ນນີ້ມັນລົ້ມແລ້ວ ມັນກໍບໍ່ມີໝ່ອງຢູ່ໝ່ອງຊົນແລ້ວບັດນີ້ເນາະ. ເພາະວ່າຊິຕໍ່ເຕີມຕົວນີ້ກໍໄມ້ມັນບໍ່ມີ ພີ່ນ້ອງເອີຍ. ແມ່ນ ໄມ້ກໍຫາຍາກ. ຈັກຢູ່ໝ່ອງໃດແຈໃດເລີຍ. ໄມ້ມັນອຶດແທ້ໆ ພີ່ນ້ອງເອີຍເນາະ. ອັນນີ້ໃຜໄປຕັດມາຊະລະ ອັນໄມ້ຕົວນີ້ ນີ້ໄມ້ອັນນີ້ນະ ແມ່ເຈົ້າບໍ່? ໂດຍ. ອໍ ແມ່ໄປຕັດມາເນາະ. ເຈົ້າວ່າເມື່ອວານທີ່ບ່າວບຸນຄົງເວົ້າວ່າລາວຊິຕັດມາອັນເສີມອັນຊານລາວ ວ່າຈັ່ງເນາະ. ແມ່ນ. ມັນເລີຍເຮືອນລາວລົ້ມກ່ອນເນາະ. ມື້ນີ້ບ່າວບຸນຄົງມາຫາເລີຍບໍ່? ບໍ່ມາ. ບໍ່ໄດ້ມາເນາະ. ໂດຍ. ຍັງບໍ່ໄດ້ມາ. ສົມມຸດວ່າໃຫ້ເຈົ້າໄປເກັບໄມ້ເກັບຫຍັງ ຮື້ອອກລຽງອອກ ເຈົ້າເຮັດໄດ້ຢູ່ບໍ່? ໄດ້. ໄດ້ບໍ່? ໂດຍ. ອັນສັງກະສີກໍລາວລະວ່າເກັບເມື່ອວານນີ້. ຂ້ອຍນີ້ເກັບ. ໂອ້. ແລ້ວເຈົ້າກັບອັນແມ່ເຈົ້າເນາະ. ໂດຍ. ແລ້ວກໍອັນນີ້ຍາດຕິພີ່ນ້ອງລາວຫັ້ນແຫຼະ ຄ່ອຍເກັບໄປຫັ້ນແຫຼະເນາະລຸງ. ຕົວໃດທີ່ວ່າມັນເອົາໄວ້ເຮັດພື້ນດັງກໍເກັບມ້ຽນນັ້ນແຫຼະ. ແມ່ນ. ມັນກໍແຍກອອກຫັ້ນແຫຼະ. ອັນເສົາມັນກໍເອົາໄວ້ ຕົວທີ່ວ່າມັນດີໆນີ້ຫັ້ນນະ. ແມ່ນ. ເອົາໄວ້ເຮັດເສົາອັນຂີ້ຕະໄພເນາະ. ແມ່ນຢູ່. ໄປຊະ. ໂດຍ. ອັນນ່າ ໄປເລາະເບິ່ງກ່ອນເດີ ຈັກເລັກຈັກໜ້ອຍເດີ. ສະບາຍດີກ່ອນລະ. ສະບາຍດີ. ດຽວໃຫ້ລຸງເພິ່ນລົມກ່ອນເນາະ. ເອົາໄມກ່ອນເດີລຸງເດີ. ໂດຍ. ໃຫ້ລຸງລົມມັນກັບນ້ອງຫວັດໃຈເພິ່ນກ່ອນ ພີ່ນ້ອງເອີຍເນາະ. ມາ ພີ່ນ້ອງເອີຍເນາະ ມາເລາະເບິ່ງນີ້ກ່ອນ. ອັນນີ້ ນີ້ເດ້ ເພິ່ນນັ້ນຮື້ເມື່ອວານນີ້ ພີ່ນ້ອງເອີຍເນາະ. ຮື້ສັງກະສີອອກແລ້ວ. ຍັງເຫຼືອແຕ່ໄມ້ ເສດໄມ້ພີ່ນ້ອງເນາະ ນີ້. ນີ້ ເອົາໄວ້ອັນເຮັດອັນນັ້ນ ພື້ນກໍໂອເຄເດ້ ມີແຕ່ສັງກະສີເພິ່ນ ເສັດແລ້ວບາດນີ້ພີ່ນ້ອງເອີຍເນາະ. ໂອເຄຊະພີ່ນ້ອງເອີຍເນາະ ຂໍໂຕລ່ຳລາເດີພີ່ນ້ອງເດີເນາະ. ຄອບຄົວນີ້ກໍເປັນຕາອີ່ຕົນເພິ່ນເນາະ ນ້ອງວັດໃຈພີ່ນ້ອງເອີຍເນາະ. ຖືວ່າໜັກໜ່ວງພໍສົມຄວນ ເຮືອນຊານລານແປນເພິ່ນ ຕອນນີ້ບໍ່ມີເຮືອນຢູ່ແລ້ວພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ຂອບຄຸນຫຼາຍໆທີ່ມາຮັບຊົມຄລິບເນາະ. ຝາກກົດໄລກົດແຊແດ່ເດີພີ່ນ້ອງເດີ. ສຳລັບຄລິບນີ້ເນາະ ຂໍໂຕແລ້ວ ສະບາຍດີ ພໍ້ກັນໃໝ່ພີ່ນ້ອງເອີຍເນາະ.